ພ້ອມອີກຕື່ມໜຶ່ງຮອບ ສຳລັບໃນຮອບທີ 11 ຄູ່ທີ 1 ລອງທີ 32 ເປັນເຮືອຊ່ວງຂອງສາມັກຄີປອງດອງຢູ່ເບື້ອງຂວາ ແຂ່ງກັບເຮືອຊ່ວງຂອງເມືອງນ້ອຍຢູ່ເບື້ອງຊ້າຍ. ອອກ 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 ອອກມາແລ້ວ! ເຮືອຊ່ວງສາມັກຄີປອງດອງຢູ່ເບື້ອງຂວາ ແຂ່ງກັບເຮືອຊ່ວງຫ້ອງການສຶກສາທິການ ແລະ ກິລາເມືອງນ້ອຍຢູ່ເບື້ອງຊ້າຍ. ອອກຕົວແຮງມາທັງສອງລຳ ປັດຈຸບັນນີ້. ເອົາ ມາເບິ່ງນຳກັນວ່າລອງນີ້ເປັນການທີ່ຈະໄດ້ເຂົ້າໄປໃນຮອບເລິກໆອີກຕື່ມຄູ່ໜຶ່ງ ກໍຄືສາມັກຄີປອງດອງຢູ່ເບື້ອງຂວາ ໜອງຂຽວເມືອງນ້ອຍຢູ່ເບື້ອງຊ້າຍ. ເຫັນໄດ້ມາແວບໆນີ້ ຕອນນີ້ເບື້ອງຊ້າຍຈະນຳໜ້າໄປກ່ອນໄດ້ຫຼືບໍ່ນັ້ນ ມາເບິ່ງນຳກັນພໍ່ແມ່ພີ່ນ້ອງເອີຍ. ມາເບິ່ງຕາມໃນຊ່ວງທີ່ຕັ້ງຫຼັກກອງຂວາຂອງພວກເຮົາຢູ່ໃນປັດຈຸບັນນີ້ ເພາະວ່າເປັນຈຸດໂຄ້ງ ຈຸດທີ່ຈະສາມາດຕັ້ງຕົວໄດ້ດີກ່ອນກັນ. ເຫັນຫົວເຮືອອອກມາປັດຈຸບັນນີ້ ສາມັກຄີປອງດອງຢູ່ເບື້ອງຂວາ ເຮືອຊ່ວງເມືອງນ້ອຍຢູ່ເບື້ອງຊ້າຍ ກຳລັງຈະໜີ ຫຼື ຈະມາພ້ອມກັນ. ໜອງຂຽວເມືອງນ້ອຍເພິ່ນວ່າບໍ່ສາມັກຄີຄືກັບຊື່ເຈົ້າດອກ ຕອນນີ້ຄ່ອຍຂໍເຂົ້າສູ່ເສັ້ນໄຊກ່ອນ ເພາະວ່າຢູ່ເບື້ອງຊ້າຍນີ້ແມ່ນໜອງຂຽວເມືອງນ້ອຍ ມາພົບກັບສາມັກຄີປອງດອງຢູ່ເບື້ອງຂວາ. ມາເບິ່ງກັນວ່າສາມັກຄີປອງດອງຕອນນີ້ຮຶດຈຳຮຶດ ຮຶດຈຳຮຶດ ຈະເຂົ້າສູ່ເສັ້ນໄຊໄດ້ຫຼືບໍ່ ມາເບິ່ງນຳກັນພໍ່ແມ່ພີ່ນ້ອງເຮົາເອີຍ. ແຕ່ວ່າສາມັກຄີປອງດອງຢູ່ເບື້ອງຂວາ ເມືອງນ້ອຍຢູ່ເບື້ອງຊ້າຍ ເມືອງນ້ອຍມາທ່ຽວເມືອງນ້ຳບາກ ກໍຕ້ອງໜີໃຫ້ມັນໄດ້ກ່ອນ ເພິ່ນວ່າຂໍໜີກ່ອນ ເມືອງນ້ອຍ ເມືອງນ້ອຍຢູ່ເບື້ອງຊ້າຍ ສາມັກຄີຢູ່ເບື້ອງຂວາ. ຕອນນີ້ເມືອງນ້ອຍຈຳພາຍແລ້ວ ຂໍໜີກ່ອນ ຈະເຂົ້າສູ່ເສັ້ນໄຊ ຕອນນີ້ເຂົ້າສູ່ເສັ້ນໄຊ. ໂອ້ ເຂົ້າແບບສວຍງາມ. ຕອນນີ້ໜອງຂຽວເມືອງນ້ອຍກໍຜ່ານເຂົ້າໄປຢູ່ໃນຮອບທີ 13 ສະນັ້ນແລ້ວ ຮອບທີ 11 ນີ້ ສາມັກຄີປອງດອງກໍຈະໄດ້ໄປລໍຖ້າຊິງເອົາອັນດັບເຊັ່ນດຽວກັນ ກໍຄືທີ 10 ທີ 11 ແລະ ຈາກນັ້ນພວກເຮົາກໍຈະມາຮູ້ກັນວ່າ ການແຂ່ງຂັນໃນຮອບຕໍ່ໄປນັ້ນ ຈະເປັນອັນດັບທີ 12 11 ທີ 10 ທີ 9 ລົງມາ.